ສະບາຍດີເນາະທຸກຄົນ. ສຳລັບປີນີ້ເນາະ ກໍຄືສວນໝາກໂມເຮົາກໍໄດ້ເລີ່ມຕົ້ນຂຶ້ນແລ້ວເນາະ, ເຊິ່ງວ່າປີນີ້ເຮົາຈະເຮັດຢູ່ບ່ອນດິນຄັງເນາະທຸກຄົນເນາະ, ກໍຄືພື້ນທີ່ກໍຄ່ອນຂ້າງສູງແດ່ໜ້ອຍໜຶ່ງ ເພື່ອປ້ອງກັນບໍ່ໃຫ້ນ້ຳຖ້ວມເນາະທຸກຄົນເນາະ. ຖືວ່າໄດ້ພື້ນທີ່ຄ່ອນຂ້າງກວ້າງເລີຍແຫຼະປີນີ້ນະ ໂອເຄຢູ່ເນາະ. ສຳລັບໝາກໂມເຮົາລະແມ່ນອາທິດໜຶ່ງຜ່ານໄປແລ້ວເນາະທຸກຄົນເນາະ, ເບ້ຍມັນຈະຂຶ້ນມາລະດັບນີ້ ເຊິ່ງວ່າດູພາບລວມໆແລ້ວກະໂອເຄຢູ່ເນາະ. ພື້ນທີ່ເຮົາກະຄ່ອນຂ້າງຈະວ່າເໝາະສົມແດ່ເນາະ ສຳລັບປີນີ້ເນາະທຸກຄົນເນາະ. ເຫັນບໍ່ ເບ້ຍໝາກໂມເຮົາກະໜ້າຈະປະມານນີ້ ເຫັນບໍ່ ເບ້ຍມັນກະເລີ່ມທັ່ງຍອດອອກມາແລ້ວເນາະ. ເບື້ອງນັ້ນ ເຫັນບໍ່ ຫຼາຍໆບ່ອນກະ ເຂົາເຈົ້າກະເລີ່ມປູກຫຼາຍບ່ອນແລ້ວເນາະທຸກຄົນເນາະ. ສຳລັບສວນເຮົາເລີ່ມລົງໄດ້ອາທິດໜຶ່ງ ກະມື້ນີ້ອາທິດໜຶ່ງຜ່ານໄປລະ. ມື້ນີ້ກະເປັນມື້ທີ 8 ທີ 9 ນີ້ແຫຼະ ປະມານນີ້ ກະໄດ້ຢູ່ສ່ຳນີ້ເນາະທຸກຄົນເນາະ. ກະຖືວ່າໂອເຄ ກະຄ່ອນຂ້າງຈະວ່າສົມບູນເລີຍແຫຼະ ຖ້າວ່າໄດ້ສ່ຳນີ້ກະຖືວ່າໂອເຄແຫຼະ. ນີ້ເຫັນບໍ່ ສຳລັບມື້ນີ້ເນາະທຸກຄົນເນາະ, ມື້ນີ້ກະຄືເຮົາມາໄຖເນາະ ເຫັນບໍ່ ມາໄຖລະຫວ່າງກາງຄູຕໍ່ຄູນີ້ເນາະ, ໄຖເພື່ອໃຫ້ຫຍ້າຕາຍເນາະ. ເຮົາໄຖໄປແລ້ວເຮົາຈະຄາດບາດໜຶ່ງເນາະ ເພື່ອກົບໃຫ້ມັນພຽງເນາະ, ມັນພຽງເພື່ອມັນ ໝາກໂມເຮົາເຫຼືອອອກມານີ້ແລ້ວ ເຮົາຈະໄດ້ຈັດການໄດ້ງ່າຍຂຶ້ນທຸກຄົນເນາະ. ສຳລັບຮ່ອງຕົວກາງໆນີ້ ເຮົາປ່ອຍໃຫ້ນ້ຳໄຫຼເລີຍເນາະ. ເບ້ຍໝາກໂມເຮົາເບິ່ງ ມາເບິ່ງເບ້ຍໝາກໂມເຮົາເນາະ. ສຳລັບເບ້ຍໃດທີ່ສົມບູນດີກໍຖືວ່າເລີ່ມເຄືອໄປລະໜ້ອຍໜຶ່ງ. ສຳລັບເບ້ຍນີ້ກໍຖືວ່າໜ້າຈະມີບັນຫາເລື່ອງຮາກເຫງົ້າຫຼາຍກວ່າ. ໂອເຄເນາະ ສ່ຳນີ້ກໍເປັນເລື່ອງປົກກະຕິເນາະ ເພາະວ່າສວນເຮົາກໍຕ້ອງມີເສຍແດ່ ໄດ້ແດ່ ໃຫ້ໄດ້ເບິດ 100% ມັນກໍຄືຊິເປັນໄປບໍ່ໄດ້ເນາະ ເຫັນບໍ່? ເບື້ອງນັ້ນກໍໜ້າຈະເບື້ອງນັ້ນ ເບື້ອງນັ້ນກໍອີກສວນໜຶ່ງ ຜູ້ໜຶ່ງອີກຕ່າງຫາກເນາະ ເປັນສວນສອງເຈົ້າເນາະທຸກຄົນເນາະ ປະມານນີ້ ເຫັນບໍ່? ເຮົາກໍຫາກໍໄຖແລ້ວເນາະ ໄຖລະຫວ່າງກາງນີ້ແລ້ວ ນີ້ ເບ້ຍໝາກໂມເຮົາ ກໍຄືວ່າສວນຍາມຝົນຢູ່ເນາະທຸກຄົນເນາະ ແຕ່ວ່າເຮົາໄດ້ແລ່ນສາຍທໍ່ນ້ຳຢົດທຸກຄູເລີຍເນາະ ເພື່ອຫຍັງ? ເພື່ອເວລາທີ່ເຮົາຢອດປຸຍຫຍັງຕ່າງໆ ແລ້ວກະເພື່ອເວລາທີ່ເຮົາ ຝົນມັນຖິ້ງໄລຍະຫ່າງເກີນໄປນະ ເຮົາກະໄດ້ໄດຢູ່ສະຂຶ້ນມາຫົດມັນເນາະ. ນີ້ເຮົາແລ່ນທໍ່ນ້ຳຢົດທຸກຮ່ອງເລີຍເນາະທຸກຄົນເນາະ. ເຫັນບໍ່? ທໍ່ນ້ຳຢົດເຕັມເລີຍ ທຸກຮ່ອງເລີຍເນາະ ຄືກັບຍາມແລ້ງເລີຍ ແລ່ນໄວ້ເພື່ອເນາະທຸກຄົນເນາະ ເພື່ອເວລາເຮົາຕ້ອງການຫົດນ້ຳຈັ່ງຊີ້ນະ ເຮົາກໍສາມາດປ້ຳນ້ຳຂຶ້ນມາຈາກສະໄດ້ປົກກະຕິ. ເບ້ຍມັນກໍໜ້າຈະປະມານນີ້ ຖືວ່າອາທິດໜຶ່ງຜ່ານໄປກໍຖືວ່າໂອເຄເດ້ ຖ້າວ່າໄດ້ສ່ຳນີ້ກໍຖືວ່າໂອເຄຢູ່ເນາະ. ສຳລັບພັນໝາກໂມເຮົາພັນນີ້ກໍ ມັນເກີດອອກມາທຳອິດແມ່ນຄ່ອນຂ້າງວ່າຍອດນ້ອຍໜ້ອຍໜຶ່ງນະທຸກຄົນ ໂມພັນນີ້ນະ ນີ້ເບື້ອງນັ້ນ ກໍຖືວ່າກຳລັງງາມເລີຍແຫຼະ ທັງງາມທັງພື້ນທີ່ ແລ້ວກໍງາມທັງເບ້ຍ ເພາະວ່າເຮົາຫາກໍເສຍຫຍ້າແລ້ວ. ເບື້ອງນັ້ນກະເພິ່ນກະກຳລັງເສຍຫຍ້າຢູ່ ເຫັນບໍ່? ກຳລັງເສຍຫຍ້າຢູ່. ພື້ນທີ່ນີ້ກະນ້ຳບໍ່ຖ້ວມແນ່ນອນນະທຸກຄົນເນາະ ເພາະວ່າພື້ນທີ່ເຮົາຈັດການໄວ້ສູງ. ເຊິ່ງວ່າເບື້ອງນັ້ນແມ່ນເຮົາປູກສັກເຂົ້າໄວ້ເນາະ ສັກເຂົ້າໄວ້ແບບນີ້ ເພື່ອເອົາໄປດຳເນາະທຸກຄົນເນາະ ສັກເຂົ້າໄວ້ເພື່ອໄປດຳ. ເຮົາກໍສາມາດສັກອັນພືດໄດ້ໃກ້ໆຄຽງໄດ້ນະທຸກຄົນເນາະ. ໂອເຄເນາະ ສຳລັບຄລິບນີ້ກໍໜ້າຈະປະມານນີ້.